ສັບປະດາທີ່ຜ່ານມາ ເຮົາໄດ້ກ່າວເຖິງຄັ້ງເມື່ອສົມເດັດພະເຈົ້າໄຊຍະເຊດຖາທິຣາດ ຮ່ວມກັບພະເຈົ້າແຜ່ນດິນກຸງສຣີອະຍຸດທະຍາ ສ້າງພະທາດສີສອງຮັກ ໃຫ້ເປັນເຄື່ອງໝາຍຊາຍແດນລະຫວ່າງປະເທດທັງສອງ ແລະໃຫ້ເປັນສັນຍາລັກແຫ່ງຄວາມເປັນຍາດສືບຊາດວົງຕະກູນ ມາຕັ້ງແຕ່ຂຸນບູຣົມລາຊາ ດັ່ງທີ່ພະລາມາທິບໍດີອູ່ທອງ ພະເຈົ້າແຜ່ນດິນແຫ່ງກຸງສຣີອະຍຸດທະຍາ ໄດ້ມີພະລາຊະສານເຖິງພະເຈົ້າຟ້າງຸ່ມ ໃນຕອນທີ່ພະເຈົ້າຟ້າງຸ່ມຈະຍົກທັບເຂົ້າໂຈມຕີກຸງສຣີອະຍຸດທະຍາ ໃນປີຄຣິສຕະສັກກະລາດ 1353. ເຮົາຫາກເປັນພີ່ນ້ອງກັນມາແຕ່ຂຸນບູຣົມພຸ້ນດາຍ. ຄັນເຈົ້າພະຍາຢາກໄດ້ບ້ານໄດ້ເມືອງ ກໍໃຫ້ເອົາແຕ່ເຂດແດນດົງສາມເສົ້າ, ດົງພະຍາໄຟຂຶ້ນເມືອ ເຖິງເທົ້າພູພະຍາພໍ້ ແລະແດນເມືອງນະຄອນໄທເປັນເຈົ້າທ້ອນ. ເມື່ອນະຄອນຊຽງໃໝ່ໄດ້ຕົກໄປຢູ່ພາຍໃຕ້ການຄອບຄອງຂອງພະມ້າແລ້ວ, ພະອັກຄະມະເຫສີຊ້າຍຂວາຂອງສົມເດັດພະເຈົ້າໄຊຍະເຊດຖາທິຣາດ ໃນຄາວທີ່ພະອົງຂຶ້ນຄອງລາຊະສົມບັດເປັນພະເຈົ້າແຜ່ນດິນອານາຈັກລ້ານນາຊຽງໃໝ່ນັ້ນ ກໍຕົກຄ້າງຢູ່ຊຽງໃໝ່ຕໍ່ມາ. ດັ່ງນັ້ນ, ເມື່ອພະອົງຂຶ້ນສະເຫວີຍລາດເປັນພະເຈົ້າແຜ່ນດິນລ້ານຊ້າງ ແລະລົງມາສ້າງວຽງຈັນເປັນລາຊະທານີ, ພະອົງຈຶ່ງຍັງບໍ່ທັນມີພະອັກຄະມະເຫສີເທື່ອ. ໃນປີຄຣິສຕະສັກກະລາດ 1562 ສົມເດັດພະເຈົ້າໄຊຍະເຊດຖາທິຣາດໄດ້ຊົງຊາບຂ່າວວ່າ ນາງເທບກະສັດຕຣີ ອັນເປັນພະລາຊະທິດາຂອງພະມະຫາຈັກກະພັດພະເຈົ້າແຜ່ນດິນກຸງສຣີອະຍຸດທະຍາ ມີພະສະຣີລະໂສພາງາມເລີດ, ທັງເປັນໜໍ່ເນື້ອແນວກະສັດຜູ້ກ້າຫານ. ພະອົງຄິດໃຄ່ຢາກໄດ້ມາເປັນພະອັກຄະມະເຫສີ, ຈຶ່ງໄດ້ແຕ່ງພະລາຊະສານໄປຂໍ, ຊຶ່ງມີໃຈຄວາມດັ່ງນີ້: ຂ້າພະອົງຜູ້ຜ່ານພິພົບກຸງສຣີສັດຕະນາຄະນະຫຸດ ຂໍຖວາຍອະພິວາດວັນທະນາ ມາຍັງສົມເດັດພະປິຕຸລະທິຣາດ ຜູ້ຜ່ານພິພົບກຸງເທບທະວາລາວະດີ ສຣີອະຍຸດທະຍາ ມະຫາດີໂລກະພົບ. ຂ້າພະອົງຍັງໄປມີເອກອັກຄະລາຊະກັນລະຍານີ ທີ່ຈະສືບສີສຸລິຍະວົງ ໃນກຸງສຣີສັດຕະນາຄະນະຫຸດຕໍ່ໄປ. ຂ້າພະອົງຂໍພະລາຊະທານພະລາຊະທິດາ ອົງຊົງພະນາມວ່າ ເທບກະສັດຕຣີ ໄປເປັນປິນສີສຸຣາງຄະນີກອນກັນລະຍາ ໃນມະຫານະຄະເຣດປະຈິນທິດ ເປັນທາງພະລາຊະສຳພັນທະມິດໄມຕີສຸວັນນະປັດຖະພີ ແຜ່ນດຽວກັນຊົ່ວກາລະປະວະສານ. ສົມເດັດພະເຈົ້າມະຫາຈັກກະພັດພະແຜ່ນດິນອະຍຸດທະຍາ ໄດ້ຮັບພະລາຊະສານນັ້ນແລ້ວ, ຈຶ່ງໃຫ້ທ້າວພະຍາຂຸນມົນຕີທັງຫຼາຍມາປຶກສາກັນ ແລະເຫັນວ່າກຸງສຣີອະຍຸດທະຍາ ແລະກຸງຫົງສາວະດີເປັນຂ້າເສິກກັນ. ພະເຈົ້າກຸງສຣີສັດຕະນາຄະນະຫຸດ ກໍເປັນເຈົ້າກຸງກະສັດອັນໃຫຍ່, ໄດ້ມີພະລາຊະສານມາແລ້ວ, ຄວນທີ່ຈະພະລາຊະທານໃຫ້, ຈະໄດ້ເປັນພະລາຊະສຳພັນທະມິດໄມຕີ. ຖ້າມີການສົງຄາມພາຍໜ້າ, ຈະໄດ້ເປັນກຳລັງມະຫາຍຸດທະການ. ສົມເດັດພະເຈົ້າຈັກກະພັດຊົງເຫັນດີນຳ, ຈຶ່ງມີພະລາຊະສານຕອບຄືນມາ ເພື່ອໃຫ້ແຕ່ງທູດໄປຮັບເອົາ. ຝ່າຍສົມເດັດພະໄຊຍະເຊດຖາທິຣາດເຈົ້າ ຈຶ່ງແຕ່ງໃຫ້ລາຊະທູດກັບບ່າວໄພຮ່ 500 ຄົນ ພ້ອມດ້ວຍເຖົ້າແກ່ ໃຫ້ລົງໄປຮັບເອົາພະນາງເທບກະສັດຕຣີ. ພວກເຖົ້າແກ່ລົງໄປເຖິງກຸງສຣີອະຍຸດທະຍາແລ້ວ, ພໍດີພະນາງເທບກະສັດຕຣີເກີດອາພາດໜັກ ມາບໍ່ໄດ້. ສົມເດັດພະມະຫາຈັກກະພັດຜູ້ເປັນບິດາ ຊົງຈິນຕະນາວ່າ ຖ້າຈະຕອບພະລາຊະສານຄືນມາວ່າ ນາງເທບກະສັດຕຣີອາພາດ, ຈະຫາວ່າເຮົານີ້ເຈລະຈາເປັນສອງ ເສຍຄອງພະລາຊະໄມຕີ. ດັ່ງນັ້ນ, ພະອົງຈຶ່ງຍົກພະນາງແກ້ວຟ້າຜູ້ນ້ອງໃຫ້ມາແທນ, ພ້ອມນາງສະໜົມ 500 ຄົນ, ຂ້າຊາຍ 500 ຄົນ. ຝ່າຍສົມເດັດພະໄຊຍະເຊດຖາທິຣາດເຈົ້າ ຄັນຊົງຊາບວ່າບໍ່ແມ່ນພະນາງເທບກະສັດຕຣີ ກໍເສຍພະໄທ, ຈຶ່ງມີພະລາຊະອາຍາວ່າ ເຮົາປະສົງຂໍພະນາງເທບກະສັດຕຣີ ຊຶ່ງເປັນພະລາຊະທິດາຂອງພະນາງສຸລິໂຍໄທ ຜູ້ເສຍພະຊົນ ແທນພະລາຊະສາມີກັບຄໍຊ້າງ, ເປັນສະກຸນວົງກະຕັນຍູອັນປະເສີດ. ຄັນມີພະລາຊະອາຍາດັ່ງນັ້ນແລ້ວ, ຈຶ່ງຊົງແຕ່ງໃຫ້ພະຍາແສນ, ພະຍານະຄອນ, ພະຍາເທບມົນຕີ ເປັນລາຊະທູດໄປສົ່ງພະນາງແກ້ວຟ້າ ແລະພະລາຊະສານກັບເຄື່ອງລາຊະບັນນາການ ໄປຖວາຍພະມະຫາຈັກກະພັດອີກ. ໃນພະລາຊະສານນັ້ນມີໃຈຄວາມວ່າ ເດີມພະອົງພະລາຊະທານນາງເທພກະສັດຣີໃຫ້, ກິດຕິສັບນີ້ກໍຊາບໄປທົ່ວນິຄົມຊົນນະບົດຂອບຂັນທະສີມາ ກຸງສີສັດຕະນາຄະນະຫຸດຖ້ວນແລ້ວ. ເຖິງແມ່ນວ່າພະນາງແກ້ວຟ້າຈະມີສີສັນວັນນະໂສພາ ງາມກວ່າພະນາງເທພກະສັດຣີຮ້ອຍທໍ່ພັນທີກໍຕາມ, ກໍບໍ່ລຶບລ້າງກິດຕິສັບພະນາງເທພກະສັດຣີເສຍໄດ້ ແລະກໍເປັນທີ່ອັບປະຍົດອັບອາຍມາກຍິ່ງນັກໜາ. ຂ້າພະອົງຈຶ່ງຂໍສົ່ງພະນາງແກ້ວຟ້າຄືນມາ. ຂໍພະອົງຈົ່ງພະລາຊະທານພະນາງເທພກະສັດຣີແກ່ຂ້າ ດຸດດັ່ງຊົງອະນຸຍາດໄປແຕ່ກ່ອນນັ້ນ. ສົມເດັດພະມະຫາຈັກກະພັດໄດ້ຊາບພະລາຊະສານນັ້ນແລ້ວ ກໍມີຄວາມລະອາຍພະໄທຢ່າງຍິ່ງ. ພໍພະນາງເທພກະສັດຣີສະຫວ່າງຫາຍແລ້ວ, ພະອົງຈຶ່ງແຕ່ງໃຫ້ພະຍາແມນກັບບ່າວໄພ່ 1000 ຄົນ ມາສົ່ງພະນາງເທພກະສັດຣີ. ລາຍການປະຫວັດສາດລາວປະຈຳສັບປະດານີ້ ກໍເຫັນວ່າສົມຄວນແກ່ເວລາແລ້ວ. ພົບກັນໃໝ່ສັບປະດາໜ້າ. ສະບາຍດີ.